ໂອເຄ ຕອນນີ້ເຮັດເມນູພິເສດ ໄກ່ອົບຟາງ ຢູ່ທາງບ້ານເຮົາເອີ້ນວ່າໄກ່ເຕະປິບ ເອີ້ນບໍ່ຄືກັນ. ໂຕນີ້ສອງໂຕ ໄກ່ລາດສົດໆ ເຮົາຊິມາເຮັດເມນູໄກ່ອົບຟາງກິນ. ເຫັນກັນຢູ່ໃນຢູທູບ ຫຼາຍຄົນທີ່ເຂົາເຈົ້າເຮັດ ແຕ່ວ່າເບິ່ງມື້ນີ້ຊິອອກມາໜ້າຕາເປັນຈັ່ງໃດ. ມີຟາງຮຽບຮ້ອຍແລ້ວເນາະ ຟາງເຮົາໄປເກັບມາເປັນ ຢູ່ພຸ້ນແຫຼະ ທາງດ້ານໃນພຸ້ນແຫຼະ. ໂອເຄ ດຽວເຮົາຊິເລີ່ມເອົາໂຕນີ້ກ່ອນຊະ ໂຕນ້ອຍກ່ອນ. ທຳມະດານີ້ເຮົາຈະມີຫົວສີໄຄ ແຕ່ວ່າບໍ່ເປັນຫຍັງ ໃສ່ໄຄ ເພາະເຮົາເລືອກມາແລ້ວ. ເບິ່ງດູ ເປັນບໍ່ ນ້ຳໃສ່ກັນໄວ້ເພື່ອໃຫ້ນ້ຳມັນລະເຫີຍມາໃສ່ໂຕໄກ່ລະ ນ້ຳມັນຈະຕົກລົງໃສ່ໝໍ້ໂຕນີ້ ລະໝໍ້ໂຕນີ້ ເວລາເຮົາເອົາມາຕົ້ມແລ້ວ ນ້ຳເຮົາບໍ່ຕ້ອງເອົາໄປຖິ້ມ ເຮົາໄປເຮັດນ້ຳແຈ່ວ. ໂອເຄ ໄດ້ລະ. ໂອເຄ ບັດນີ້ເຮົາຊິເອົາເຟືອງໃສ່ ໃສ່ເຟືອງນີ້ເຮົາຕ້ອງໃສ່ໜ້ອຍໆ ເທື່ອລະໜ້ອຍ ບໍ່ຕ້ອງໃສ່ບາດດຽວ. ເຮົາໃສ່ບາດດຽວມັນຊິ ອຸນຫະພູມຂອງປິບມັນຊິບໍ່ໄດ້ ມັນຊິບ່ອນນັ້ນຮ້ອນ ບ່ອນນີ້ບໍ່ຮ້ອນ ແລ້ວມັນຊິໄກ່ ເຮັດໃຫ້ໄກ່ເຮົາບໍ່ສຸກ. ເຮົາເອົາເຟືອງໃສ່ກ່ອນເທື່ອລະໜ້ອຍ ບໍ່ຕ້ອງເອົາໃສ່ບາດດຽວ. ດຽວເຮົາ ອັນນ່າ ປະໃຫ້ເຟືອງມັນໄໝ້ເບິດແລ້ວ ຄ່ອຍຫຍິບໃສ່ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ປະມານ20 ນາທີ ແລ້ວເຮົາຈະມາເບິ່ງຜົນງານກັນ. ມາ ມາເບິ່ງສະພາບກັນບາດນີ້ນະ ວ່າຊິອອກມາແນວໃດ. ແທນ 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 ວ້າວ ໂອ້ ງາມຂະໜາດເລີຍ. ບໍ່ໄດ້ດຳເດີນີ້ເດີ. ປາໂທ້ ລົດຊາດ ດຽວໄປເບິ່ງຢູ່ທາງໃນເນາະ ໄປບ່ອນແຈ້ງໆ. ໂອເຄ. ເອົາ ເຫຼືອງອ້ອຍໆເລີຍ ແຊບແທ້ແນ່ນອນ.